ມື້ນີ້ເຮົາຈະມາບອກວິທີການດາວໂຫຼດແອັບ AirPay ເນາະ ສຳລັບ Android. ຖ້າເປັນລະບົບ iPhone ເນາະ ມັນຈະດາວໂຫຼດບໍ່ໄດ້ ນອກຈາກທີ່ວ່າ iPhone ເຄື່ອງນັ້ນມັນຕິດ ID ຂອງໄທມາ ມັນຈະມີກັບ App Store ຂອງ iPhone ເລີຍ. ຖ້າເປັນເຄື່ອງນອກມັນຈະບໍ່ມີເນາະ. ແຕ່ສຳລັບ Android ກໍຄືກັນເນາະ ມັນຈະບໍ່ມີໃນ App Store ທີ່ມາກັບຕົວເຄື່ອງນີ້ເນາະ. ແລະ ເຮົາຈະມາບອກວິທີການດາວໂຫຼດຈາກແອັບຕົວນອກເຂົ້າມາໄວ້ໃນເຄື່ອງສຳລັບ Android. ກ່ອນອື່ນເຮົາເຂົ້າໄປທີ່ Home ເນາະ, ເຂົ້າໄປທີ່ Home ແລ້ວພິມໄປທີ່ Google ເນາະ, Google ແລ້ວເຮົາຄົ້ນຫາຄຳວ່າ Aptoide ນີ້ເນາະ. ມັນຈະເຈີກັບໜ້ານີ້ ແລ້ວເຮົາເຂົ້າໄປທີ່ຕິດຕັ້ງ Aptoide ນີ້ເນາະ. ແລ້ວມັນຈະມາສູ່ໜ້ານີ້ ເຮົາເຂົ້າໄປທີ່ຕິດຕັ້ງຟຣີຕອນນີ້ ກົດເຂົ້າໄປເລີຍເນາະ. ແລ້ວເຮົາເລື່ອນລົງມາເນາະ. ແລ້ວມັນຈະມີໄຟລ໌ຂຶ້ນມາ ເດ້ງຂຶ້ນມາແບບນີ້ເນາະ ດາວໂຫຼດນະ, ເຮົາກົດໄປດາວໂຫຼດເລີຍ. ລໍຖ້າມັນດາວໂຫຼດເຕັມແລ້ວ ເຮົາຈະມາຕິດຕັ້ງໄປພ້ອມກັນເລີຍເນາະ. ເມື່ອມັນດາວໂຫຼດເສັດແລ້ວເນາະ ເຮົາກໍເຂົ້າໄປຕິດຕັ້ງເລີຍເນາະ, ກົດເຂົ້າໄປເລີຍ. ມັນຈະມາໃຫ້ເຮົາຕິດຕັ້ງ ກໍກົດເຂົ້າຕິດຕັ້ງເລີຍ. ລໍຖ້າການຕິດຕັ້ງແປັບໜຶ່ງເນາະ. ເມື່ອຕິດຕັ້ງແລ້ວ ເຮົາກໍເປີດໃຊ້ງານເລີຍ. ເຮົາກໍເລື່ອນໄປເນາະ, ມັນຈະໃຫ້ເຮົາລັອກອິນດ້ວຍເຟສບຸກກໍໄດ້ໃນການໃຊ້ງານ ຫຼືຈະຂ້າມເລີຍກໍໄດ້ເນາະ. ເຮົາຈະມາລັອກອິນເຊື່ອມກັບເຟສບຸກໃນການໃຊ້ແອັບຕົວນີ້ເນາະ. ເຂົ້າໄປທີ່ເຊື່ອມກັບເຟສບຸກ, ເລືອກເຟສບຸກທີ່ເຮົາຈະເຊື່ອມ. ໄປ ເມື່ອເຮົາເຊື່ອມລຽບຮ້ອຍແລ້ວເນາະ, ເຮົາກໍສາມາດນຳໃຊ້ແອັບຕົວນີ້ໄດ້ເລີຍເນາະ. ໃນເມື່ອເຮົາຕິດຕັ້ງແອັບຕົວນີ້ໄດ້ແລ້ວ, ເຮົາໄປດາວໂຫຼດ AirPay ກັນເນາະ. ໃຫ້ເຮົາເຂົ້າໄປທີ່ການຄົ້ນຫາຢູ່ດ້ານລຸ່ມນີ້ເນາະ ແລະ ພິມໄປ AirPay ຄົ້ນຫາ ປຶບ ແອັບ AirPay ຈະຂຶ້ນມາແລ້ວເນາະ. ເຮົາເຂົ້າໄປທີ່ AirPay. ເມື່ອມາເຈີໜ້ານີ້ເນາະ, ເຮົາເລືອກໄປທີ່ປຸ່ມເວີຊັນອື່ນໆເນາະ, ເຂົ້າໄປທີ່ເວີຊັນອື່ນໆ ແລ້ວເຮົາມາສັງເກດເລືອກເອົາດາວໂຫຼດເວີຊັນໃໝ່ລ່າສຸດທີ່ມັນອັບເດດເນາະ, ໃຫ້ເຮົາເລືອກເອົາຕົວນັ້ນ. ໃນຕອນນີ້ເຮົາເລືອກເອົາທີ່ວັນທີ 21 ເດືອນ 11 2019 ເນາະ, ມັນເປັນເວີຊັນລ່າສຸດຕົວນີ້ ຊຶ່ງເປັນເວີຊັນ 1.46.62 ນີ້ເນາະ. ເຂົ້າໄປດາວໂຫຼດແອັບເວີຊັນນີ້ ປຶບ ຫຼັງຈາກເຮົາດາວໂຫຼດແລ້ວ ເຮົາກໍໄປຕິດຕັ້ງ. ຕິດຕັ້ງແລ້ວກໍສາມາດເປີດໃຊ້ງານໄດ້ເລີຍເນາະ ສຳລັບແອັບ AirPay ນີ້. ຄລິບນີ້ກໍຈະໝົດພຽງເທົ່ານີ້ເນາະ ສຳລັບການດາວໂຫຼດ ແລະ ຕິດຕັ້ງ AirPay ສຳລັບ Android.